When I think about the way we used to be, when I think about the things you took from me, I know that I am so much better, better. When I look at what I No way. ເຢ້ ຊະນະແລ້ວ. ເອົ້າ ຫຼິ້ນເພີນເລີຍເນາະ ຍ້ອນເກມນີ້ແຫຼະ ຣີວິວໂຕນີ້ບໍ່ແລ້ວຈັກເທື່ອ. ສ່ຳມື້ນີ້ເຮົາຊິມາເລີ່ມຣີວິວ iPad Pro ຂອງໂຕເລີຍ. ໂອເຄ ມາເລີ່ມຈາກສິ່ງທຳອິດທີ່ໂຕຢາກບອກ ຄືວ່າເປັນຫຍັງໂຕຈຶ່ງຊື້ iPad ໂຕນີ້ ທັງໆທີ່ລາຄາມັນຄ່ອນຂ້າງສູງເລີຍເນາະ. ກະຖ້າໃຜໄດ້ເບິ່ງຄລິບເກົ່າໂຕ ແມ່ນໂຕຣີວິວ iPhone XS Max ເນາະ ທີ່ໂຕບອກວ່າສິ່ງດຽວທີ່ເຮັດໃຫ້ໂຕຊື້ iPhone XS Max ກະຍ້ອນວ່າໜ້າຈໍ ເພາະວ່າໂຕຮູ້ສຶກວ່າມືຖືທີ່ໂຕໃຊ້ຢູ່ປັດຈຸບັນນີ້ ກະຄື iPhone 10 ຈາກປີກາຍນີ້ ແມ່ນໂຕຮູ້ສຶກວ່າໜ້າຈໍມັນຢາກນ້ອຍເກີນໄປໜ້ອຍໜຶ່ງເນາະ. ກະເລີຍຄິດວ່າແທນທີ່ຊິຊື້ XS Max ໂຕຄືບໍ່ໃຊ້ໜ່ວຍນີ້ ແລ້ວກະມາຊື້ iPad ທີ່ຈໍໃຫຍ່ກວ່າ XS Max ຫຼາຍເທົ່າໂຕເລີຍເນາະ. ເລື່ອງຕໍ່ໄປກະຄືໜ້າຈໍບໍ່ແມ່ນສິ່ງດຽວທີ່ໂຕຊື້ມາເນາະ ກະຄືວ່າສະປີດຂອງມັນນີ້ຖືວ່າດີກວ່າ iPhone XS XS Max ຫຼືວ່າອາດຈະເປັນແທັບເລັດທີ່ມີຄວາມໄວສູງທີ່ສຸດໃນໂລກເລີຍຕອນນີ້. ຖືວ່າຊິບໃໝ່ຂອງ Apple A12X ນີ້ເນາະ ກະເປັນອີ່ຫຍັງທີ່ແບບໂຄດລ້ຳ. ປົກກະຕິຊິບຂອງ iPad ມັນກະສ່ວນຫຼາຍກະໄວຢູ່ແລ້ວ. ອີກເຫດຜົນໜຶ່ງທີ່ໂຕຊື້ມາກະຍ້ອນວ່າທີແລກໂຕຫາຊື້ຈໍທີສອງມາຕໍ່ໃສ່ ເພາະວ່າເວລາຕັດຕໍ່ໂຕຮູ້ສຶກວ່າພື້ນທີ່ມັນບໍ່ພໍ ເພາະຈໍ MacBook ໂຕຢາກນ້ອຍໂພດ. ໂຕກະເລີຍຫາຊື້ມໍນິເຕີແດ່ ແຕ່ວ່າພໍດີໂຕໄປເຫັນແອັບແອັບໜຶ່ງເນາະ ມັນບອກວ່າໃຊ້ໃນ iPad ໄດ້ ເຮັດໃຫ້ iPad ກາຍເປັນມໍນິເຕີທີສອງຂອງເຈົ້າ ກະຄືແອັບ ກະແອັບນີ້ແຫຼະເນາະ ແອັບຢູ່ລຸ່ມ ຢູ່ລຸ່ມຊ້າຍມືຢູ່ນີ້. ຖ້າເຮົາຕໍ່ໃສ່ຄອມ ມັນກະຊິຂຶ້ນຈໍຂອງຄອມເຮົາເລີຍເນາະ. ໂຕຊິມາສາທິດໃຫ້ເບິ່ງການເຮັດ iPad ເປັນຈໍທີສອງ ມັນເປັນຈັ່ງໃດ. iPad ລຸ້ນໃໝ່ເປັນຮູ USB-C ເນາະ ຖ້າໃຜຍັງບໍ່ຮູ້ ລືມບອກ ກະຄືສາຍສາກ iPhone ຫຼືວ່າ iPad ລຸ້ນເກົ່າ ສາກບໍ່ໄດ້ແລ້ວ ເພາະວ່າຮູໂຕນີ້ມັນຮູແບບໃໝ່ເນາະ ຄືຮູທີ່ມັນມີຢູ່ໃນ MacBook ຢູ່ແລ້ວ. ຖືວ່າ Apple ກະກຳລັງອອກເທຣນ USB-C ຢູ່ແລ້ວເນາະ. ແຕ່ວ່າຖ້າໃຜຢາກໄດ້ແບບຢາກສຽບແມັມ ຢາກອີ່ຫຍັງໃສ່ iPad ນະ ກະຄືຕ້ອງໄດ້ຊື້ອັນນີ້ເນາະ ເປັນ ເຂົາເອີ້ນວ່າ dongle ເປັນອາແດັບເຕີເນາະ. ເວົ້າງ່າຍໆ ກະຄືວ່າຖ້າເຈົ້າສຽບອັນນີ້ເຂົ້າປຶບນີ້ ເຈົ້າອາດຈະເອົາແມັມ ຢາກວ່າຢາກໄດ້ຮູບໄດ້ຫຍັງຈາກແມັມນີ້ ແມັມຢູ່ໃນກ່ອງນີ້ ກະສຽບມັນເຂົ້າໄປ. ໂອເຄ ມັນຈະແມ່ນທາງນີ້ປຶບ ມັນກະເດ້ງຂຶ້ນມາເລີຍເນາະ ຮູບເຮີບວິດີໂອຕ່າງໆທີ່ໂຕຖ່າຍໄວ້ ກະຊິປະມານນີ້. ຫຼືວ່າເຈົ້າຢາກໄປເອົາ ອາດຈະຢາກໄດ້ຮູບໄປເຂົ້າໃນ Lightroom ເນາະ ມາແຕ່ງຢູ່ Lightroom ຕໍ່ບໍ່ ຫຼືວ່າຫຍັງ ກະຊິປະມານນີ້. ເຮົາສາມາດມາແຕ່ງໃນ Lightroom ອັນນີ້ກະເປັນໂປຣແກຣມໜຶ່ງເນາະທີ່ໂຕມັກໃຊ້. ໂຕຫຼັງຈາກໄດ້ຊື້ iPad ໂຕນີ້ມາ ໂຕບໍ່ແຕ່ງຮູບໃນຄອມໂຕອີກເລີຍ ນອກຈາກຊິໃຊ້ Photoshop ຢ່າງດຽວ ເພາະວ່າໂຕຍັງຮູ້ສຶກວ່າການໃຊ້ເມົາສ໌ໃຊ້ຫຍັງໃນການແຕ່ງລາຍລະອຽດຕ່າງໆໃນ Photoshop ກະຍັງ ຈຳເປັນກ່ອນ, ແຕ່ວ່າໃນ Lightroom ບໍ່ຈຳເປັນປານນັ້ນເນາະ, ໃຊ້ມືໃຊ້ນິ້ວສະດວກກວ່າ. iPad ໜ່ວຍນີ້ບໍ່ມີຮູສຽບຫູຟັງແລ້ວເນາະ, ກໍຄືບໍ່ມີຄືລຸ້ນ iPad ລຸ້ນກ່ອນ. ດຽວຊິເອົາອັນ iPad ລຸ້ນເກົ່າມາໃຫ້ເບິ່ງ. ມາແລ້ວເນາະ, ອັນນີ້ແມ່ນ iPad ທີ່ໂຕໃຊ້ຢູ່ ກໍຄື iPad Air 2. ອັນນີ້ມັນເປັນ iPad ທີ່ໂຕໃຊ້ໃນລົດ, ກໍຄືມັນຈະມີຮູຕົວນີ້, ບໍ່ຮູ້ວ່າເຫັນຫຼືບໍ່, ດຽວຊິເຂົ້າໄປໃກ້ໆ. ມີຮູຕົວນີ້ເອົາໄວ້ສຽບຫູຟັງເນາະ, ແຕ່ວ່າໃນ iPad ລຸ້ນໃໝ່ບໍ່ມີແລ້ວ. ສ່ວນໂຕໂຕເອງໂຕບໍ່ໄດ້ສົນໃຈຢູ່ແລ້ວວ່າມີຫຼືບໍ່ມີ, ເພາະໂຕໂຕເອງກໍໃຊ້ອັນເປັນ Beats Solo 3 ເປັນຫູຟັງໄຮ້ສາຍທີ່ໂຕໃຊ້ຢູ່, ແລ້ວກໍໂຕຍັງໃຊ້ອັນ Apple AirPods ເນາະ. ກໍຄືຖາມວ່າໂຕມັກໂຕໃດກ່ອນກັນ, ໂຕມັກໂຕນີ້ກ່ອນ, ເພາະວ່າມັນໃສ່ໄດ້ທຸກຕອນ, ບໍ່ວ່າຈະເປັນຕອນນອນ ແລ້ວກໍພົກພາໃສ່ຖົງໄປຟັງຢູ່ໃສກໍໄດ້. ໂຕນີ້ສຽງດີກ່ອນແນ່ນອນເນາະ, ສ່ວນຫຼາຍໂຕຊິໃຊ້ແມ່ນຕອນໂຕຕັດຕໍ່ວິດີໂອເທົ່ານັ້ນ. ກັບມາທີ່ iPad ຂອງເຮົາ, ອຸບ ເຫັນບໍ່ iPad ລຸ້ນເກົ່າແມ່ນໃຊ້ອັນ Touch ID ເອົາລາຍນິ້ວມືເຮົາເນາະມາວາງລົງນີ້ ແລ້ວມັນກໍປົດລັອກ. ແຕ່ວ່າລຸ້ນນີ້ແມ່ນ Face ID ເນາະ, ກໍຄືວ່າຈັບມາປຸບ ມັນປົດລັອກເອງເລີຍ ຖ້າມືເຈົ້າບໍ່ໄປບັງກ້ອງເດີ. ປຶບ ຈັ່ງຊີ້ເນາະ, ເຫັນບໍ່ ມືໂຕບັງກ້ອງ ມັນຊິຊີ້ລູກສອນ, ເຫັນຕິລູກສອນ ມັນຊີ້ໃຫ້ເອົາມືອອກເນາະ. ໂຕອອກປຶບ ໃໝ່ ກົດໃໝ່. ໂອະ ບໍ່ແມ່ນ ມືຖືບັງໜ້າບາດນີ້. ເອົາໃໝ່ ເອົາໃໝ່ກ່ອນ ເອົາໃໝ່ກ່ອນ. ຖ້າມັນ ດຽວຊິເອົາມືຖືອອກເດີ ເບິ່ງເດີ. ປຶບ unlock ປັບເລີຍ ເຫັນບໍ່? ກໍຊິປະມານນັ້ນ. ເອົາ ບາດນີ້ມາເລີ່ມຕໍ່ ມາ ເຮົາກໍຊິມາເຂົ້າແອັບໂຕນີ້ເນາະ, ໂຕ D ນີ້ເນາະ. ໂຕຊື້ມາປະມານ 15 ດອນອອສເຕຣເລຍ. ກໍຕອນນີ້ໂຕບໍ່ມີແນວຕັ້ງ iPad ເນາະ, ລຸ້ນ S ໂຕມາຕັ້ງ ສາຍ Thunderbolt 3. So I'm gonna connect that to the iPad here. ຕອນນີ້ກໍຕໍ່ແລ້ວເນາະ, ແລ້ວເຮົາຕ້ອງໄປໂຫຼດແອັບທີ່ຊື່ວ່າ Duet ນະ ເຂົ້າມາໃນຄອມເຮົາກ່ອນເນາະ ກ່ອນຊິໃຊ້ໄດ້. ຮຽບຮ້ອຍເນາະ, ໂຕຕໍ່ເຂົ້າມາ ມັນຂຶ້ນເອງເນາະ, ສຽບປຸບມັນກໍຂຶ້ນປັບໂລດ ເພາະວ່າໂຕຕັ້ງຄ່າທຸກຢ່າງໄວ້ຮຽບຮ້ອຍແລ້ວ. ກໍຄືເທົ່າທີ່ບອກເນາະ, ແອັບນີ້ປະມານ 10 ດອນອາເມລິກາ ຫຼືວ່າ 15 ດອນອອສເຕຣເລຍ. ກໍຄືຕອນນີ້ກໍເປັນປະມານນີ້, ໂຕໃຊ້ ສາມາດໃຊ້ສອງຈໍພ້ອມກັນໄດ້. ຄືນີ້ເລີຍ, ສົມມຸດໂຕເລື່ອນ Safari ຈາກນີ້, ໂອ້ ໂຕອັນຕັ້ງຄ່າຜິດເບື້ອງເນາະ, ດຽວກ່ອນ ດຽວກ່ອນ ເຟວໜ້ອຍໜຶ່ງ. ຄືໂຕຕ້ອງໄປອັນປ່ຽນເບື້ອງຈໍຢູ່, ເພາະວ່າປົກກະຕິໂຕຊິເອົາຈໍຢູ່ເບື້ອງຊ້າຍເນາະ, ແຕ່ວ່າມື້ນີ້ໂຕຕັ້ງຢູ່ເບື້ອງຂວາ ກໍເລີຍຕ້ອງປ່ຽນໃຫ້ມັນນີ້ ຄືຈັ່ງຊີ້. ໂຕຕ້ອງປ່ຽນ iPad ມາຢູ່ເບື້ອງຂວາມື. ປຶບ ໂອເຄ ຮຽບຮ້ອຍ. ບາດນີ້ iPad ກໍຢູ່ເບື້ອງຂວາມື. ເອົາ ສົມມຸດເປີດ Safari ມາ ເຂົ້າໄປ YouTube ເນາະ, ໄປຊ່ອງຂອງແສງຕາວັນ ແຕ້ວ ເຟວ ບໍ່ໄດ້ຕໍ່ເນັດ. ໂອເຄ ຊັ້ນ ປຶບເນາະ ເດ້ ມັນກໍມານີ້ ນີ້ເລີຍ ຈັ່ງຊີ້ເລີຍ ຈັ່ງຊີ້ເລີຍ ຈັ່ງຊີ້ເລີຍ. ເປັນອີ່ຫຍັງທີ່ສະດວກ, ແຕ່ວ່າແອັບທີ່ໂຕໃຊ້ຫຼາຍສຸດກໍຄືໂຕນີ້ເນາະ, ກໍຄື Final Cut. ນີ້ແມ່ນວິດີໂອທີ່ໂຕກຳລັງຕັດຕໍ່ຢູ່ນີ້ນະ, ກໍຄືວິດີໂອກຳລັງຖ່າຍຢູ່ນີ້ແຫຼະ. ກໍສົມມຸດໂຕກໍເຂົ້າມາ Window ນີ້ ແລ້ວກໍ Show in Secondary Display ເນາະ, ກໍຄືໂຕຊິໂຊຢ່າງດີຢູ່ຫັ້ນ. ໂຕອາດຈະໂຊ Browser ຊະ, ໂຕອາດຈະ ສົມມຸດໂຕຊິເອົາອັນ Timeline ທາງລຸ່ມ ກໍຄືໂຕຕັດຕໍ່ວິດີໂອໂຕເນາະ. ສົມມຸດໂຕກໍມາເບິ່ງຕັດຕໍ່ຢູ່ນີ້. ເອົາ ບໍ່ ປ່ຽນບໍ່ຄັກ, ເອົາເປັນອັນນັ້ນຊະ, ເອົາເປັນໃຫ້ຈໍອັນນີ້ນະມາໂຊຢູ່ນີ້ຊະ. ນີ້ ເອີຍ ບໍ່ ເອົາ Viewers ປຶບ ນີ້ເນາະ. ກໍຄືນີ້ ບາດນີ້ ໂຕສາມາດເບິ່ງວິດີໂອທີ່ໂຕກຳລັງຕັດຕໍ່ນີ້ເລີຍ ຢູ່ທາງຂ້າງນີ້, ແລ້ວກໍໂຕກໍມີພື້ນທີ່ໃຊ້ວຽກຫຼາຍຂຶ້ນຢູ່ນີ້. ເປັນອີ່ຫຍັງທີ່ແບບໂຕໂຄດມັກເລີຍເນາະ. ແບບຮູ້ສຶກວ່າໂຄດ futuristic ແບບລ້ຳໆ ໂຄດລ້ຳ. ແຕ່ກໍໝົດເງິນຫຼາຍ ໂຕມາສູ່ຊິໄດ້ອັນເຊັດນີ້ມາ ທັງ MacBook ທັງ iPad ເນາະ, ແຖມຍັງອັນຕັ້ງ iPad ເຮົາກໍເປັນ Ronin S. ກໍຊິປະມານນີ້. ໂອເຄ ສຳລັບມື້ນີ້ຄືຊິໝົດເທົ່ານີ້ເນາະ. ຕອນນີ້ໄຟກໍເລີ່ມຈາງລົງ ຈາງລົງ, ແບັດຊິເບິດແລ້ວ. ໄຟຫານີ້ກໍເບິດໄວໆ ແບັດ. ຂອບໃຈທີ່ເບິ່ງມາຮອດຈົນຈົບ. ຈັກເບິ່ງຄລິບມົວຫາຍມົວ. ຄລິບນີ້ເປັນຄລິບທີ່ແບບບໍ່ໄດ້ຕັ້ງໃຈຊິເຮັດມານະ ເພາະວ່າ iPad ຫາກໍມາ ໂຕກໍຂອບໃຈຫຼາຍໆ. ໄວ້ເຈີກັນໃໝ່ອາທິດໜ້າ ຖ້າໂຕເຮັດຄລິບຕໍ່ໄປແລ້ວ. ບາຍ.